ຊາວໜຸ່ມອາສາສະໝັກຕະລຸມບອນແຂວງຈຳປາສັກ ຮ່ວມກັບຄະນະອາສາສະໝັກຊາວໜຸ່ມຕະລຸມບອນຈາກສາທາລະນະລັດສັງຄົມນິຍົມຫວຽດນາມ ສ້າງຂະບວນການເຄື່ອນໄຫວປຸກສ້າງເຮືອນໃຫ້ພໍ່ແມ່ປະຊາຊົນຢູ່ບ້ານຂະໜາດ ເມືອງໂພນທອງ ແຂວງຈຳປາສັກ. ໃນວັນທີ 14 ມິຖຸນາ 2025 ຄະນະຊາວໜຸ່ມອາສາສະໝັກຕະລຸມບອນແຂວງຈຳປາສັກ ຮ່ວມກັບຄະນະອາສາສະໝັກຊາວໜຸ່ມຕະລຸມບອນຈາກສາທາລະນະລັດສັງຄົມນິຍົມຫວຽດນາມ ເຊິ່ງນຳພາໂດຍສະຫາຍ ສຸວັນນະລາດ ສີຫານົນ ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວແຂວງຈຳປາສັກ ພ້ອມດ້ວຍບັນດາອາສາສະໝັກຊາວໜຸ່ມພະແນກການກົມກອງອ້ອມຂ້າງແຂວງ ໄດ້ເຄື່ອນໄຫວປຸກສ້າງເຮືອນໃຫ້ແມ່ເຖົ້າບົນ ອາຍຸ 86 ປີ ຢູ່ຄຸ້ມ 3 ບ້ານຂະໜາດ ເມືອງໂພນທອງ ເຊິ່ງເປັນຄອບຄົວທຸກຍາກອະນາຖາ ບໍ່ມີລູກ ບໍ່ມີຜົວ ຢູ່ຄົນດຽວ. ການປຸກສ້າງເຮືອນຄັ້ງນີ້ ມີສະມາຊິກຊາວໜຸ່ມອົງການປົກຄອງບ້ານ ແລະ ເຖົ້າແກ່ແນວໂຮມບ້ານເຂົ້າຮ່ວມຢ່າງເປັນຂະບວນຟົດຟື້ນ. ຂ້າພະເຈົ້າ ຊື່ ຄຳໂກ້ ຄຳສະເດັດ ເລຂາພັກບ້ານ ນາຍບ້ານບ້ານຂະໜາດ. ເຈົ້າ ຄືຄອບຄົວແມ່ເຖົ້າບົນນີ້ເນາະ ເບື້ອງຕົ້ນລາວກະເປັນຄົນບ້ານຂະໜາດ ກຸ່ມ 3 ເຮົານີ້ແຫຼະ ກະໄດ້ສ້າງຄອບຄົວ ກະມີຜົວ ກະເອົາກັນມາກະຫຼາຍປີ ຢູ່ນຳກັນ ແຕ່ບໍ່ໄດ້ລູກຮ່ວມກັນຈັກຄົນເນາະ ມາ. ຄືວ່າຂ້າພະເຈົ້າຊື່ ສຸວັນນະລາດ ສີຫານົນ ເປັນເລຂາຄະນະບໍລິຫານງານຊາວໜຸ່ມແຂວງຈຳປາສັກ. ຄືວ່າມື້ນີ້ພວກເຮົາກໍໄດ້ນຳພາອາສາສະໝັກຊາວໜຸ່ມຕະລຸມບອນຂອງແຂວງຈຳປາສັກ ລົງມາເຮັດກິດຈະກຳ ເພື່ອເປັນການສ້າງຂະບວນການຕ້ອນຮັບຂອງຊຸມໃຫຍ່ຄັ້ງທີ 89 ຂອງພັກແຂວງເນາະ. ເຊິ່ງວ່າພວກເຮົາສ້າງກິດຈະກຳໃນມື້ນີ້ ກໍແມ່ນເພື່ອປຸກເຮືອນໃຫ້ແກ່ແມ່ໃຫຍ່ບົນ ບ້ານຂະໜາດ ເມືອງໂພນທອງ ແຂວງຈຳປາສັກ. ທຶນແມ່ນພວກເຮົາໄດ້ຮັບການສະໜັບສະໜູນຈາກຄະນະຊາວໜຸ່ມຕະລຸມບອນ ນະຄອນໂຮຈິມິນ ສສ ຫວຽດນາມ, ເຊິ່ງທຶນທັງໝົດທີ່ປະກອບສ່ວນໃນການກໍ່ສ້າງນີ້ ກໍແມ່ນທັງໝົດແມ່ນ 50 ລ້ານດົງເນາະ. ເຊິ່ງລາຍລະອຽດກໍແມ່ນທາງຄະນະບໍລິຫານງານຊາວໜຸ່ມເມືອງ ໄດ້ສົມທົບກັບອຳນາດການປົກຄອງບ້ານໃນການຂຶ້ນແຜນ ພ້ອມທັງເກັບກຳຂໍ້ມູນຕ່າງໆ ແລະ ສົ່ງໃຫ້ຄະນະບໍລິຫານງານຊາວໜຸ່ມແຂວງ ເພື່ອສະເໜີອາສາສະໝັກຊາວໜຸ່ມຕະລຸມບອນລະດູແລງສີຂຽວ ເພື່ອພິຈາລະນາທາງດ້ານງົບປະມານ ທີ່ຈະຊ່ວຍເຫຼືອເຂົ້າໃນກິດຈະກຳດັ່ງກ່າວນີ້. ດັ່ງນັ້ນ ເພື່ອເປັນການສົມທົບຄະນະບໍລິຫານງານຊາວໜຸ່ມແຂວງ ພວກເຮົາຈຶ່ງໄດ້ນຳເອົາອາສາສະໝັກຂອງຄະນະຊາວໜຸ່ມລົງມາເຄື່ອນໄຫວກິດຈະກຳ ສົມທົບກັບອຳນາດການປົກຄອງເມືອງ, ອຳນາດການປົກຄອງບ້ານ ເພື່ອເຮັດໃຫ້ແຜນດັ່ງກ່າວນີ້ບັນລຸຕາມຈຸດປະສົງລະດັບຄາດໝາຍ. ພ້ອມກັນນັ້ນ ບັນດາຮາກຖານຊາວໜຸ່ມ ເວົ້າລວມ ເວົ້າສະເພາະແມ່ນອາສາສະໝັກຊາວໜຸ່ມໄດ້ມີຈິດໃຈປະກອບສ່ວນທາງດ້ານພາຫະນະ, ວັດຖຸອຸປະກອນ ແລະ ງົບປະມານຈຳນວນໜຶ່ງ ສົມທົບເຂົ້າໃສ່ກິດຈະກຳດັ່ງກ່າວ ຈຶ່ງເຮັດໃຫ້ກິດຈະກຳດັ່ງກ່າວນີ້ເກີດຂຶ້ນ ແລະ ຄາດວ່າຈະສຳເລັດຕາມແຜນທີ່ກຳນົດໄວ້. ອີກເທື່ອໜຶ່ງ ຂ້າພະເຈົ້າໃນນາມຕາງໜ້າໃຫ້ຄະນະບໍລິຫານງານຊາວໜຸ່ມແຂວງ ຂໍສະແດງຄວາມຂອບອົກຂອບໃຈມາຍັງການນຳພັກລັດທັງສອງປະເທດ ກໍຄືຫວຽດນາມ-ລາວ, ລາວ-ຫວຽດນາມ, ເວົ້າລວມ ເວົ້າສະເພາະກໍແມ່ນອົງການປົກຄອງແຂວງຈຳປາສັກ ແລະ ພ້ອມດ້ວຍອຳນາດການປົກຄອງເມືອງໂພນທອງ ແລະ ອຳນາດການປົກຄອງບ້ານ ພ້ອມທັງກຳລັງຊາວໜຸ່ມທຸກຂົງເຂດທີ່ປະກອບສ່ວນເຮັດໃຫ້ກິດຈະກຳດັ່ງກ່າວນີ້ມີຜົນສຳເລັດຕາມຈຸດປະສົງລະດັບຄາດໝາຍ.